ເຕີບນີ້ພີ່ນ້ອງເອີຍ. ເອີ ເພິ່ນປັດໜ້າດິນເຮັດຫຍັງຫັ້ນນະ? ເພິ່ນຊິເຮັດຫຍັງຫັ້ນນະ? ບໍ່ຮູ້ຄືກັນ. ທາງນາຍບ້ານກໍເມົາພີ່ນ້ອງເອີຍ ມື້ນັ້ນເນາະ. ໂອ້ ລາວກໍມ່ວນພໍລາວ ລາວກໍເຕັ້ນວ່າ ລາວກໍວ່າ ເຕັ້ນ. ເອີ ລາວກໍເຕັ້ນຄືກັນເນາະ. ມີເຄືອດຽວນີ້ລະວະ? ຍັງອ່ອນຄືກັນ. ເອີ ພໍລະ ເຄືອດຽວນີ້ກໍພໍແລ້ວ ມັນອ່ອນເນາະ. ແບ່ງກັນ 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 ໂດຍ ແບ່ງກັນເອົາ ກິນນຳກັນເອົາ ພີ່ນ້ອງເອີຍເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ມາເຈີກັບບ່າວຍາວໃນຕອນນີ້ເດີພີ່ນ້ອງເດີ. ພໍດີທາງບ່າວຍາວເອງກໍມາຢູ່ເຮືອນຢູ່ຊານນ້ອງແພນອີກລອບໜຶ່ງເນາະ ພີ່ນ້ອງເອີຍ. ອັນພໍດີຕັ້ງແຕ່ມື້ຂຶ້ນເຮືອນຂຶ້ນຊານເນາະ ພີ່ນ້ອງເນາະ, ທາງບ່າວຍາວເອງກໍມື້ນັ້ນກໍບໍ່ສະບາຍ ພີ່ນ້ອງເອີຍ, ກໍມາຮ່ວມງານນຳເພິ່ນເລັກໆນ້ອຍໆ ກໍບ່າວຍາວກໍແມ່ນກັບເມືອພັກຜ່ອນມື້ນັ້ນ ພີ່ນ້ອງເອີຍເນາະ. ແລ້ວກໍມື້ນີ້ຊິມາອັບເດດເບິ່ງເຮືອນເບິ່ງຊານ ຫຼັງຈາກທີ່ແລ້ວຫັ້ນແຫຼະ ພີ່ນ້ອງເອີຍ, ແລ້ວຂຶ້ນເຮືອນຂຶ້ນຊານໃນຕອນນີ້ກະມາອັບເດດເບິ່ງເນາະ. ຫຼັງຈາກທີ່ຂຶ້ນເຮືອນຂຶ້ນຊານແລ້ວ ຊິໄດ້ມາລ່ຳລາເພິ່ນເມືອບ້ານ ເມືອເຮືອນເມືອຊານນຳຫັ້ນແຫຼະ ພີ່ນ້ອງເອີຍ. ເອົາ ກະ ໂອ້ ຍິນດີນຳນ້ອງເພິ່ນເນາະ, ມື້ນັ້ນກະບໍ່ໄດ້ມ່ວນໂຮແຊວນຳນ້ອງເພິ່ນຊ້ຳ ພີ່ນ້ອງເອີຍ, ເພາະວ່າບໍ່ສຳບາຍເນາະ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍ, ມີແຕ່ວ່ານອນມື້ຄືນນີ້ຝັນເລກຝັນເບີຢູ່ບໍ່? ຮະ? ບໍ່ຮູ້ເລີຍ. ບໍ່ຮູ້ເລີຍ? ແມ່ນ. ບໍ່ຮູ້ຄວາມຝັນເຈົ້າຂອງເລີຍບໍ່? ແມ່ນ. ໂອ້ ຢາງລົດແຕກບໍ່? ແມ່ນ. ສະບາຍດີເດີເນາະ. ສະບາຍດີ ສະບາຍດີເນາະ. ເປັນຈັ່ງໃດແດ່? ດີໃຈ. ຄືເປັນມອງໆແມງໆແທ້ບັດນີ້? ບໍ່ແມ່ນຫາຊິຟື້ນບໍ່? ແມ່ນ. ວ້າ ເອົາຄັກເອົາແນ່ດີ. ຮະ? ມາແຕ່ສວນມັນ. ມາແຕ່ສວນມັນ. ໂດຍ. ສະບາຍດີ ສະບາຍດີນ້ອງເນາະ. ເປັນຈັ່ງໃດແດ່? ໂອເຄແລ້ວບໍ່? ຍັງໂອເຄ. ເອົ້າ ບໍ່ສະບາຍ. ຄື ເປັນຫວັດ. ແມ່ນບໍ່? ໂດຍ. ໂອ້ ເນາະ ນ້ອຍ ນ້ອຍ ເອົ້າ ມື້ມ່ວນມື້ຊື່ນ ພີ່ນ້ອງເອີຍເນາະ ກໍບໍ່ວ່າກັນເນາະ. ແຕ່ວ່າບ່າວຍາວນີ້ແຫຼະພີ່ນ້ອງເອີຍ ມື້ນັ້ນບັດຢູ່ນຳບໍ່ໄດ້ພີ່ນ້ອງເອີຍເນາະ ຊິເປັນຊິຕາຍພີ່ນ້ອງ ທາງບ່າວຍາວນະ. ຕິດຫວັດນຳບ່າວຍາວບໍ່ຈັກນີ້. ກໍແມ່ນ ເປັນໄປໄດ້ ເພາະວ່າໃນທີມງານນີ້ເປັນແທບທຸກຄົນເລີຍຕອນນີ້. ໂດຍ. ເອີ ບ່າວຍາວນີ້ຫາຊິແລ້ວພີ່ນ້ອງເອີຍເນາະ. ມື້ນີ້ຊິເມືອປະແລ້ວເດ້ນ້ອງເອີຍ. ໂດຍ. ເອີ ຊິອອກເມືອປະກ່ອນ. ກິນເຂົ້າແລ້ວບໍ່ບ່າວຍາວ? ກິນມາແລ້ວ ກິນເຝີເນາະ. ເປັນຈັ່ງໃດນອນເຮືອນຊານໃໝ່ໂອເຄຢູ່ບໍ່? ຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງເລີຍ. ບໍ່ວ່າ ຝັນດີ ແຕ່ວ່າບໍ່ໄດ້ຝັນເລກ. ເລກຫັ້ນນະມີບໍ່? ບໍ່ມີ. ກະໃຫ້ວ່າຊິມາບອກ ອັນຖາມເອົາອັນເລກໄກ່ເລກໜູຢູ່ ກໍບໍ່ມີບໍ່ ແລງ ມັນເລກອອກເລີຍນີ້ເນາະ. ເອີ ມາແຕ່ກວນມັນ. ໂດຍ. ກວນມັນແບບໃດ? ກວນມັນເຈົ້າຂອງ ຄືກວນງານຮັບຈ້າງ? ສົ່ງແຮງ. ສົ່ງແຮງຄືເກົ່າ. ໂດຍ. ເອີ ເປັນນີ້ເປັນມື້ທີເທົ່າໃດແລ້ວ? ມື້ທີສາມບໍ່ ຄືມື້ທີສອງຂຶ້ນເຮືອນນີ້? ໄດ້ຈັກມື້ແລ້ວ? ທີສອງ. ມື້ທີສອງມື້ນີ້ບໍ່? ແມ່ນ. ສາມມື້ນີ້. ສາມມື້ນີ້ແຫຼະເນາະ. ສາມມື້ນີ້. ໂດຍ. ໂອ້ ມັນກໍນອນຄິວອັນວ່ານັ້ນເນາະ ກຸ້ມໆ. ຕອນນີ້ບໍ່ມີໃຜນອນໄດ້ບໍ່ຢູ່ພຸ້ນນະ? ມີ. ໃຜນອນ? ເດັກນ້ອຍບໍ່? ແມ່ນ. ກ້ານອນບໍ່ເຂົາກະ? ກ້າຄືກັນ. ອໍ ເຂົາເຄີຍແລ້ວ. ເອີໆ ເອີຍ ຄິດວ່າຢາກມອບໃຫ້ຍ່າມື້ນີ້ແຫຼະ. ກໍແລ້ວແຕ່ຊຸມເຈົ້າແຫຼະ ຈັດແຈງເອົາເອງກັນໂລດໂຕນັ້ນເນາະ. ໂດຍ. ເອີ ແລ້ວແຕ່ໝູ່ເຈົ້າລອງເຮັດເອົາເອງໂລດ. ໂດຍ. ເພາະມັນກໍບໍ່ມີຫຍັງກັນເດ້ເນາະ. ໂດຍ. ແລ້ວເບິດແຫຼະ. ເອີ ກະຖືວ່າແລ້ວເສັດສົມບູນພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຂຶ້ນຊານ ພາກັນເລີກຈັກໂມງຊະມື້ນັ້ນນະເນາະ? ເລິກຢູ່ເນາະ. ເລິກຢູ່. ເລິກຢູ່. ທົນດີເນາະ. ໝູ່ຍັງບໍ່ເມືອ. ໝູ່ບໍ່ເມືອເນາະ. ໂດຍ. ເອີ ອ້າຍແຫຼະຢູ່ນຳບໍ່ໄດ້ມື້ນະ. ເອີ ແຕ່ນັ່ງຢູ່ຍັງບໍ່ໄດ້ນະພີ່ນ້ອງເອີຍ ມື້ນັ້ນເນາະ. ມັນຄືໜາວແທ້ມື້ນີ້ບໍ່? ນັ້ນແຫຼະ. ເອີ ວັນນີ້ກໍໜາວ. ແມ່ນ ນີ້ແຫຼະມັນເຮັດອາກາດເຮົາແບບວ່າຢູ່ບໍ່ໄດ້ນະພີ່ນ້ອງ ມັນໜາວເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ຊະ? ຍັງ. ຍັງບໍ່ທັນໄດ້ກິນບໍ່? ໂດຍ. ຫາກະມາບໍ່ນີ້ນະ? ໂດຍ. ຫາກະມາແຕ່ເຮືອນມັນນີ້ບໍ່? ແມ່ນ. ຈັດໜັກຈັດເຕັມຈົນເປັນບໍ່ສຳບາຍບໍ່? ບໍ່ ທຳມະດາ. ທຳມະດາບໍ່? ໂດຍ. ຂະໜາດອ້າຍຍັງພໍແຮງດຽວນີ້ເນາະ ຊິໄປຕັດຜົມຍັງນັ່ງບໍ່ໄດ້ ຢືນບໍ່ໄດ້ຢູ່ ພີ່ນ້ອງເອີຍເນາະ ບໍ່ສຳບາຍແຮງ. ກົກກ້ວຍກົກນີ້ນີ້ປູກໃໝ່ບໍ່ນີ້? ໂດຍ. ແຕ່ກ່ອນກໍໄມ່ຈອກກິນ. ກ້ວຍຕົວນີ້ບັດບໍ່ເປັນໝາກເນາະ ເນາະ. ມັນສູງຂະໜາດ ລົ້ມແຫຼະຕົວນີ້. ມັນສູງ. ໂອເຄແລ້ວເນາະ ພີ່ນ້ອງເອີຍ ຄືວ່າຊິຍັງຊິຕັດກ້ວຍໃຫ້ອ້າຍບໍ່? ໂດຍ. ມັນຕຶງຢູ່ບໍ່ນ້ອງ? ແກ່ແລ້ວ. ແກ່ແລ້ວ. ເອົາ ລອງຕັດລອງເບິ່ງ. ເຄືອນີ້ຍັງອ່ອນ. ເປັນຫວັດເປັນໄອ ພີ່ນ້ອງເອີຍເນາະ. ສະແດງວ່າເຮືອນໃໝ່ນີ້ມີແຕ່ເຈົ້າສອງຄົນບໍ່ນອນນີ້? ນ້ອງນ້ອຍຄົນໜຶ່ງ. ອໍ ອັນ ສາມຄົນບໍ່? ໂດຍ. ອໍ ມັນຈະຄິວສີນີ້ແຫຼະເນາະ. ໂດຍ. ເຊືອກຍັງໃຊ້ນ້ອງ? ບໍ່ໄດ້ໃຊ້ແລ້ວຫວາ? ໃຊ້. ຜູກງົວ. ເຊືອກງົວ. ໂດຍ. ຂາງົວບໍ່? ບໍ່ແມ່ນ. ກ້ວຍ. ຄອຍເພິ່ນວ່າບໍ່ແມ່ນ. ຮະ? ຄອຍ. ຄອຍ. ໂດຍ. ຮຶບ ຮຶບ ເຮັດເປັນບໍ່ເຖາະ? ໂອ້ ໂອ້ຍ ໂອ້ ຊຽນອີ່ຫຼີເນາະ. ໂອ້ຍ ໂອ້ຍ ຊຽນເຕີບນີ້ພີ່ນ້ອງເອີຍ. ເພິ່ນປັດໜ້າດິນເຮັດຫຍັງຫັ້ນນະ? ເພິ່ນຊິເຮັດຫຍັງຫັ້ນນະ? ບໍ່ຮູ້ຄືກັນ. ທາງນາຍບ້ານກໍເມົາພີ່ນ້ອງເອີຍ ມື້ນັ້ນເນາະ. ໂອ້ ລາວກໍມ່ວນພໍລາວ ລາວກໍເຕັ້ນວ່າ ລາວກໍວ່າ ເຕັ້ນ. ລາວກໍເຕັ້ນຄືກັນເນາະ. ມີເຄືອດຽວນີ້ລະຫວາ? ຍັງອ່ອນຄືກັນ. ພໍລະ ເຄືອດຽວນີ້ກໍພໍແຫຼະ ມັນອ່ອນເນາະ. ແບ່ງກັນ. ແບ່ງກັນ ແບ່ງກັນ ໂດຍ ແບ່ງກັນເອົາ ກິນນຳກັນເອົາ ພີ່ນ້ອງເອີຍເນາະ. ບັດຊິມາຖາມເອົາເລກນີ້ກໍບໍ່ໄດ້. ຄັບ ນີ້ ວາງມາທາງນີ້ເນາະ ມັນຊິຖືກ ມັນຊິຖືກອັນກະເປົາໃຫ້. ນີ້ໜໍ່ໄມ້ ຊື້ໜໍ່ໄມ້ມາແກງ ພີ່ນ້ອງເອີຍເນາະ. ນີ້ກ້ວຍບ່າວບຸນ ເອົາທັງໜໍ່ ມາຍາມໃດກໍເອົາແຕ່ໜໍ່ກ້ວຍແລ້ວບໍ່ຍາວ. ໄປຂຶ້ນໄປເບິ່ງເຮືອນຊານໃໝ່ພຸ້ນແຫຼະ ໜ້ອຍໜຶ່ງເນາະ. ຂຶ້ນຖາມບັກຫຼ້າ ເປັນຫຍັງຄືບໍ່ມານອນເຮືອນໃໝ່? ໂອ້ ເຮືອນຊານຄັນໄຫຼເພິ່ນນີ້ເນາະ. ເອົ້າ ມັນຢູ່ບໍ່ນອນຍັງບໍ່ໄດ້ອັນນັ້ນບໍ່ຊະນ້ອງ? ມັນຢູ່ບໍ່ນອນນີ້ ຍັງ ບໍ່ໄດ້ປູບໍ່? ສະບາຍດີບັກຫຼ້າ. ສະບາຍດີເນາະ. ແມ່ຈະໄດ້ນະ ໜ້າຈອນນະ. ເປັນໄດຄືບໍ່ມານອນນີ້? ຍັງບໍ່ຢາກນອນບໍ່? ເພິ່ນເບິ່ງໜັງຢູ່ລຸ່ມ. ອໍ ຍັງບໍ່ໄດ້ເອົາມາພີ້ຕິ? ໂດຍ. ເອົາມາພີ້ນີ້ມັນກໍຕ້ອງຕັ້ງໃໝ່ເດ້ເນາະ? ໂດຍ. ຈ້າ ຈ້າ ພີ່ນ້ອງເອີຍ ຂຶ້ນມາເທິງບັດມືດແລ້ວພີ່ນ້ອງເອີຍ ກ້ອງບໍ່ຍາວບາດນີ້ເນາະ. ລົງລຸ່ມອີກຄືເກົ່າພຸ້ນໄດ໋ເນາະ. ເຂົ້າກໍບໍ່ໄດ້ກິນຊ້ຳ ຕ້ອງຄົບສາມມື້ພຸ້ນຊິໄດ້ກິນ. ໝົດກ່ອນບໍ່ ຢາກຂຶ້ນມາ. ຄົບແລ້ວລະຫວາແພນ? ຍັງ. ຄົບແລ້ວ ມັນຄົບສາມມື້ນີ້ແລ້ວ. ກໍແມ່ນແຫຼະ. ມື້ອື່ນພຸ້ນ. ມັນຄົບ ເອົ້າ ເພິ່ນວ່າສາມມື້ ຄົບແລ້ວ ຄົບແລ້ວ. ຍັງບໍ່ໝົດມື້. ຮະ? ຍັງບໍ່ໝົດມື້. ເອົ້າ ມັນຄົບ ມັນຄົບຂວບມັນເດ້ ຊື່ໆ ມັນຍັງບໍ່ໝົດ. ມັນຄົບ 6 ຂວບມັນແຫຼະເນາະ. ມີຄົນຂຶ້ນບໍ່ມື້ນີ້? ມີ. ມີບໍ່? ລາວຊິຂຶ້ນໃຫ້ບໍ່ເນາະ? ບໍ່ຮູ້ຄືກັນ. ໄດ້ຢູ່. ລາວກໍຂາຍເດ້ເນາະ. ໂດຍ. ວ້າວ. ສະບາຍດີ ສະແງດ ສະບາຍດີເນາະ. ພາກັນເຮັດຫຍັງເດ? ແກງໜໍ່ໄມ້ ແກງໜໍ່ໄມ້ເນາະ. ຈະໄດ້ສາຍປີນຕົ້ນໄມ້ ປີນໄດ້ອີກບໍ່ມື້ນີ້? ໄຫວນາ. ໂອ້ຍ ວ່າຊິປີນກົກພ້າວຢູ່ກໍໄດ້. ບໍ່ໄຫວແລ້ວນາ. ມັນໜາວເລີຍຂຶ້ນບໍ່ໄດ້ບໍ່? ແມ່ນ. ໂອ້ ຢ້ານລົມ. ມື້ນັ້ນກໍເກືອບຕົກ. ມື້ນັ້ນກໍເກືອບຕົກ. ຂຶ້ນໃຫ້ສາວ ນ້ອງແພນຂຶ້ນໂລດນະ. ແມ່ນບໍ່? ມັນຊິແຕກ ມັນບໍ່ຄິດວ່າ ມັນແຕກ ມັນແກ່ແລ້ວ. ມັນ ແຕກດອກ ມັນແກ່ແລ້ວ. ມັນແກ່ເຮົາກໍບໍ່ເອົາແລ້ວເນາະ. ໂຕອ່ອນ. ເອົາໂຕພໍດີກິນນະ. ລະລະຈ້າ ຣອງຍັງເກີດຢູ່ ຢູ່ກິນຕະຣຶບ ຕະຣຶບຈ້າ. ມີຫຍັງຕະຣຶບອັນນີ້? ຄືເວົ້າ ກິນໂຕເຂົາຂຶ້ນເຮືອນ. ອ້າຍອາດຈະນາຍບະ ກິນໝາກພ້າວຂຶ້ນເຮືອນຫັ້ນອື່ນ. ກ່ອນເຮົາ ໄດ້ຊ່ຳນັ້ນ. ມັນກໍຍິງໜາວນະ. ແມ່ນແທ້ ຊ່ຳນັ້ນແຫຼະ ມັນກໍຢ່າແຫຼະ ຂຶ້ນບໍ່ໄດ້ແລ້ວກໍບໍ່ຂຶ້ນ ເຮົາກໍບໍ່ໄດ້ບັງຄັບ. ແມ່ນ ເຮົາກໍເວົ້າຊື່ໆ ຄຳຂຶ້ນໄດ້ກໍຂຶ້ນ ຂຶ້ນບໍ່ໄດ້ກໍຢ່າເນາະ. ດຽວຕົກຂຶ້ນມາເປັນຫຍັງມາ ມັນຍາກເນາະ. ວ່າແຕ່ອີປອກເຈົ້ານີ້ນະ ອົມໄວ້ຕະຫຼອດແທ້. ແຊບບໍ່? ແຊບ ກໍຄືດູດ. ກົ້ມຢູ່ພີ່ນ້ອງ ອີປອກລາວນີ້. ເຄີຍດູດ. ໂອ້ ສູບແລ້ວກໍເກັບໄວ້. ໃສ່ເກັບ. ບໍ່ ໜໍ່ໄມ້ໝໍ້ນ້ອຍແທ້ ມັນຊິອີ່ມກັນຢູ່ບໍ່? ມັນຊະນ້ອຍນະ. ໂອ້ ບໍ່ອີ່ມກໍກິນເນາະ. ມັນມີຊ່ຳນີ້ແຫຼະ. ຍາມນີ້ມັນອຶດ. ບໍ່ ບ້າ ເຮົາເຫັນເຂົາຍ່າງຂາຍຕະຫຼາດນັ້ນຫຼາຍຊ້ຳ. ອໍ ເຫຼືອ? ຕະຫຼາດ. ອັນນີ້ຄືຫ້າເອງ. ມັນຍັງເນາະ. ມັນຍັງບໍ່ໄດ້ຫຼາຍນະ. ຖືວ່າໜໍ່ໄມ້ອອກໄວເດ້ປີນີ້ເນາະ ຫຼືວ່າແນວໃດ? ຄືວ່າ ໜໍ່ໄມ້ສະລາມ. ຮະ? ໜໍ່ໄມ້ສະລາມ. ອໍ ຄັນເຂົາຖາງກ່ອນ. ໜໍ່ໄມ້ສະລາມ. ບໍ່? ຜູ້ ມັນຈັກໜ້ອຍໜໍ່ໄມ້ໄຟໄໝ້ເນາະຕູ້ເນາະ. ຈັກໜ້ອຍໜໍ່ໄມ້ໄຟໄໝ້ຫຼາຍຈັກໜ້ອຍ. ໄປຫາອັນນັ້ນ ລູກໄມ້ໄຟໄໝ້ນັ້ນຊິແຊບອັນນັ້ນ. ອັນນີ້ມັນແຂງ. ແຂງບໍ່ນີ້? ແຂງເອີຍ ແຂງເອີຍ. ແຂງກັບ ແຂງເອີຍ ພີ່ນ້ອງເອີຍເນາະ. ອາຫານແລງພີ່ນ້ອງກັບບ້ານເຮົາເນາະ. ເຮົາຊ່ຳບ້ານເຮົານີ້ແລ້ວ. ບ້ານເຮົາກໍຊ່ຳບ້ານເຮົານີ້ແຫຼະ ພີ່ນ້ອງເອີຍເນາະ. ດຳໄອ້ ບ້ານເຮົານີ້ກິນແກງໜໍ່ໄມ້ນີ້ຄືວ່າສຸດແຫຼະ. ແມ່ນ ເມນູຫຼັກໆກໍແຫຼະພີ່ນ້ອງເອີຍເນາະ. ຂອງໝູ່ບ້ານ ຂອງໝູ່ບ້ານນັ້ນແຫຼະ. ອັນນີ້ເປັນຫຍັງ? ເປັນນ້າບ່າວບໍ່? ເຈົ້ານະເປັນນ້າບ່າວນ້ອງແພນບໍ່? ອ້າຍ. ເປັນອ້າຍບໍ່? ໂດຍ ໃນນາມອ້າຍນະເນາະ. ໂດຍ ເພາະວ່າເອີ້ນແມ່ເພິ່ນປ້າ. ຈ້ະ ຈ້ະ. ໂຕ ອ້າຍມັນເປັນນ້ອງແມ່ຂ້ອຍ. ອ້າຍມັນເປັນລູກແມ່. ແມ່ນ້ອງແພນນີ້. ເປັນນ້ອງແມ່ຂອງຂ້ອຍ. ອ້າຍມັນເນາະ. ລູກເຈີ ເພິ່ນຢາກເວົ້າ ມັນເປັນພາສາທາງເພິ່ນນະພີ່ນ້ອງເອີຍເນາະ. ແມ່ນ ເພິ່ນເຄີຍເວົ້າແບບນີ້. ເພິ່ນເຄີຍເວົ້າແບບນີ້ ປະມານວ່າ ຄືປຽບທຽບໃສ່ເດັກນ້ອຍເວົ້າຜູ້ໃຫຍ່ນີ້ ມັນເນາະ. ແມ່ນ. ຄືນ້ອງແພນນີ້ ສົມມຸດວ່າເອີ້ນແມ່ນີ້ກໍເອີ້ນມັນ ປະມານນີ້ນະ. ແມ່ນ. ບໍ່ ປຽບທຽບຊື່. ໂດຍ. ແຕ່ວ່າຄືທາງຊຸມອ້າຍນີ້ ຄຳເວົ້າແບບນີ້ ມັນເປັນຄຳຫຍາບເດ້ ຄຳຫຍາບກັບຜູ້ໃຫຍ່ເນາະ. ແຕ່ທາງພີ່ນີ້ເພິ່ນບໍ່ໄດ້ຫຍາບເນາະ. ໂດຍ ເພິ່ນບໍ່ໄດ້ຖື ເພິ່ນເຄີຍແລ້ວເດ້. ເພິ່ນເຄີຍແລ້ວນະ ໃນນັ້ນນະ. ສົ່ງນີ້ໄປເຮັດຫຍັງມານີ້ ກະໂລກເລືອດແທ້ນີ້? ສົ່ງກິນຢາ. ມັນຫຼອດສາມ. ໜັກໜ່ວງຢູ່ເດ້ເນາະ. ຫຼາຍປີແລ້ວ. ຫຼາຍປີເດ້. ງູຮອດຍາມມັນຊິ ລໍຄາບບໍ່? ໂດນຫຼາຍປີແລ້ວ ມັນກະດອກ. ມ່ວນບໍ່ນ້ອງແພນ ມື້ຂຶ້ນເຮືອນນະ? ມ່ວນ. ຮະ? ມ່ວນ. ເອົ້າ ມ່ວນກໍວ່າມ່ວນແຫຼະເນາະ. ໂດຍ ຊິວ່າຫຍັງ ມ່ວນແຫຼະເນາະ ນານໆທີຊິພໍ້ພີ່ນ້ອງເອີຍເນາະ ຂຶ້ນເຮືອນຂຶ້ນຊານໃໝ່ເນາະ. ອັນນີ້ກໍມື້ອື່ນອ້າຍກໍຊິເມືອຂຶ້ນເຮືອນໃໝ່ອີກນີ້. ໂດຍ. ເມືອຂຶ້ນເຮືອນໃໝ່ຢູ່ບ້ານໜອງໝາກຢາງ ກ່ອນຊິໄດ້ເມືອນີ້ ພີ່ນ້ອງເອີຍເນາະ. ເຮືອນສາວແຕວເນາະ ຂຶ້ນເຮືອນມື້ອື່ນ ພີ່ນ້ອງເອີຍ. ກັບເມືອຂຶ້ນເຮືອນເບິດທີມງານ ພີ່ນ້ອງເອີຍເນາະ ໃນຮອບນີ້. ໝົດຄູ່ຄົນເລີຍບໍ່? ເມືອເບິດທຸກຄົນເລີຍມື້ນີ້ ແຖວນີ້ນະເນາະ. ໄປໄດ້ຊະ ບໍ່ໄດ້ແລ້ວ ເມືອໄດ້ຊະ. ຈູ ໄປ ຈູລົງ ຈູ ຈູລົງເນາະ. ໂດຍ. ຈູລົງເນາະ ເມືອເຮືອນ ພີ່ນ້ອງເອີຍ. ອັນນີ້ບັດ ອັນນີ້ຄືມຸມໄກເດ້ພີ່ນ້ອງເນາະ ມຸມໄກນີ້ເຮືອນນ້ອງແພນນີ້ຈະຂີ້ລ້າຍ ອັນ ມັນບໍ່ເຫັນເນາະ ມັນບໍ່ເຫັນພີ່ນ້ອງເອີຍ ມັນບໍ່ເຫັນ ມັນວ່າຫຼັງບ້ານງ່າໝາກລຳໄຍ ຈະເລີຍຈວນເອົາ ຈັ່ງເຕ ງ່າໝາກລຳໄຍບັງ. ງ່າໝາກລຳໄຍບັງ ພີ່ນ້ອງເອີຍເນາະ. ເວົ້າດີ ບໍ່ໄດ້ຝັນຫຍັງເລີຍບໍ່ນ້ອງນີ້? ບໍ່. ໂອ້ ໂພດໂພເນາະ. ເອົ້າ ອ້າຍບໍ່ມີຫຍັງມາຝາກ ມີແຕ່ອັນນີ້ແຫຼະເນາະ ມີແຕ່ມັນເຜົາ ບໍ່ແມ່ນວ່າມີແຕ່ຕົວກັບຫົວໃຈ ບໍ່ແມ່ນເດ້ເນາະ. ມັນເຜົາ ພີ່ນ້ອງເອີຍເນາະ. ບ້ານເຈົ້າເອີ້ນອີ່ຫຍັງ? ປົງໂດຍຈິເບ ປົງບາວລ ປົງປຸຍ ປົງບາວລ ປົງປຸຍ ປົງບາວລ ປົງປຸຍ ປົງບາວລ ບູລ ພໍລະ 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 ຫຼືວ່າເມົາຫັ້ນແຫຼະ. ອໍ ພາສາລາວເທິງວ່າບາວລ. ເອີໆ ພໍແລ້ວ ພໍແລ້ວ ພໍແລ້ວ. ໂດຍ. ເຮງເວົ້າເຮງພ້ຽນ ພີ່ນ້ອງເອີຍເນາະ. ໄປໄດ້ຕຽງມາໃຊ້ຄືໃຫຍ່ແທ້ເອື້ອຍ ມານັ່ງນຳກັນກໍໄດ້ມາ. ຕຽງເຮືອນປ້າ. ຕູ້ມື້ນັ້ນເຊົ່າບໍ່? ບໍ່ແມ່ນ ຕູ້ນ້າສາວ. ຕູ້ນ້າສາວ. ໂດຍ. ໂອ້ ອັນເບິດເທົ່າໃດ ອັນເລື່ອງເງິນມື້ຂຶ້ນເຮືອນຂຶ້ນຊານ ພໍ ໝົດເລີຍ ພໍລວມໆໄດ້ບໍ່? ກະໄດ້ບໍ່? ມາເທົ່າໃດ? ໄດ້ປະມານ 3 ລ້ານ. ຕ້ອງເບິດບໍ່? ໂດຍ. ກໍຖືວ່າບໍ່ຫຼາຍເດ້ເນາະ ຂຶ້ນເຮືອນເບິດ 3 ລ້ານ ພີ່ນ້ອງເນາະ. ໝູ່ຊ່ອຍແດ່. ພໍກັບເຂົ້າກໍບໍ່ຍາວຊື້ມາອີກເດ້ພີ່ນ້ອງ. ລາບໝູ ສ່ວນມາກແນວຢູ່ແນວກິນມື້ນັ້ນກໍຄືເພິ່ນກິນມາລອມມາແລມກັນເນາະ ບໍ່ໄດ້ປານໃດພີ່ນ້ອງເອີຍ. ກະປຸ້ນເອື້ອຍບໍ່ທັນເຫັນເລີຍກະປຸ້ນນະ. ພໍດີ ບໍ່ເຫຼືອ ແລ້ວກະບໍ່ເຫຼືອ ແລ້ວກະ ບໍ່ ພໍດີ ພໍດີເລີຍ. ອ້າຍວ່າບໍ່ພໍ ອ້າຍວ່າ ເວົ້າ ບໍ່ ພໍດີເລີຍ. ພໍດີບໍ່? ໂດຍ. ເພາະວ່າຄົນກິນມື້ນັ້ນຄືເຫັນວ່າລອມມາແລມຢູ່ບໍ່? ກໍແບບນັ້ນແຫຼະ ກໍງົງຄືກັນ. ບໍ່ ກັບ ຫຼືວ່ານີ້ແຫຼະເນາະ ກັບເຂົ້າມັນສ່ວນມາກມັນມີແຕ່ເປັນລາບປາຊີ້ເນາະ. ໂດຍ. ຫຼືວ່າເພິ່ນກິນແບບນີ້ບໍ່? ແມ່ນ ເພິ່ນກິນແບບນີ້ແຖວນີ້. ເຂົ້າປຸ້ນນະເບິດຕິ? ເບິດບໍ່ມື້ນັ້ນ? ໝົດເລີຍ. ບໍ່ທັນກິນ ບໍ່ທັນເຫັນຊ້ຳ. ເຈົ້າຂອງເຮືອນບໍ່ທັນໄດ້ກິນຊ້ຳ. ໂດຍ. ເອີ ເຮົານະບໍ່ໄດ້ກິນຫຍັງເລີຍມື້ນັ້ນນະ ເຮົາກິນມາລອມມາແລມໄປຊື່. ຖ້າວ່າເຮົາອັນບໍ່ອັນວ່າອັນໄຂ່ນະ ຫ້ວຍ ເຮົາຊິຍ່ອງຫຼາຍເຕີບຢູ່ມື້ນັ້ນນະ ຊິເບິດນຳເຮົາຫຼາຍເຕີບຢູ່ ພວກກັບເຂົ້າກັບນ້ຳມື້ນັ້ນເນາະ. ເສຍໃຈຢູ່ ງົວຢູ່ເມືອງກິນຫຍັງໝູ່ບໍ່ໄດ້. ເອົາໄວ້ຮອບໜ້າຮອບໃນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໄວ້ຮອບໜ້າຮອບໃນ ກະຖືວ່າແລ້ວເສັດສົມບູນພີ່ນ້ອງເອີຍ. ຖ້າວ່າມີລາຍການເພີ່ມເຕີມເຂົ້າມາແລ້ວ ເຮົາຊິເຂົ້າມາບອກອີກເທື່ອໜຶ່ງເດີ. ໂດຍ. ຖ້າບໍ່ມີກະສຸດແລ້ວແຕ່ສ່ຳນີ້ພີ່ນ້ອງເອີຍເນາະ. ໂດຍ. ມີແຕ່ດຳລົງຊີວິດ ສ່ຳນີ້ກໍດີໃຈແລ້ວ. ມີແຕ່ດຳລົງຊີວິດເຮົາເອງບັດນີ້ພີ່ນ້ອງເອີຍເນາະ. ໂດຍ. ທຳມາຫາກິນຄືກັນ ເພາະວ່າຄືເຮົາເອງນີ້ແຫຼະ ເຮົາກໍຍັງບໍ່ໄດ້ລ່ຳບໍ່ໄດ້ລວຍຄືກັນເນາະ ເປັນຄົນສາມັນທຳມະດາ. ຈັບກ້ອງຖືໄມໄປແຕ່ລະມື້ໄປຊື່ໆ ພີ່ນ້ອງເອີຍ. ເປັນປະຊາຊົນໄປທຳມະດາຊື່ໆເນາະ. ແລ້ວຫຍັງຈະກິນແລງມື້ແລງນີ້? ຕົ້ມມະເຂືອ. ຕົ້ມມະເຂືອບໍ່? ແມ່ນ. ໂດຍ. ໂອ້ ຄັກເລີຍ. ມີນັ້ນບໍ່? ມີອັນເຫັດຟາງບໍ່? ນຽນໃສ່ເດີ. ບໍ່ມີ. ມີບໍ່? ບໍ່ມີຍາມນີ້. ຕົ້ມແລ້ວກໍນຽນນະເນາະ. ເອົາ ຊິເຂົ້າມາຢ້ຽມມາຢາມຢູ່ ແຕ່ວ່າກະນານໆທີແຫຼະນ້ອງເນາະ. ໂດຍ. ກະນານໆທີເຂົ້າມາຢ້ຽມມາຢາມ ກໍບໍ່ໄດ້ວ່າໄປເລີຍດອກເນາະ. ຖ້າວ່ານ້ອງວ່າມີບັນຫາຫຍັງກະ ອັນໃດທີ່ອ້າຍພໍຊ່ອຍໄດ້ກໍນ້ອງກໍບອກເດີ. ໂດຍ. ຖ້າມັນພໍບໍ່ໜັກເກີນໄປ ຖ້າມັນໜັກເກີນໄປ ອ້າຍກະ ອ້າຍຊິບອກວ່າ ໂອ້ ອ້າຍຊ່ອຍບໍ່ໄດ້ແຫຼະເນາະ. ໂດຍ ໂດຍ. ຖ້າວ່າມັນພໍໄດ້ ສິ່ງໃດທີ່ອ້າຍພໍຊ່ອຍໄດ້ກໍ ນ້ອງກະແຊັດບອກອ້າຍກໍໄດ້ເນາະ. ໂດຍ. ຫຼືວ່ານ້ອງໄປເຈີຄອບຄົວໃດທີ່ນ້ອງເຫັນແລ້ວ ໂອ້ຍ ນ້ອງຊ່ອຍບໍ່ໄດ້ ແຕ່ວ່າຢາກໃຫ້ອ້າຍໄປເບິ່ງນຳແດ່ ນ້ອງເບິ່ງໃນຕາວ່າມັນຄືໆ ກໍບອກກັນມາກໍໄດ້ເນາະ. ໂດຍ. ນ້ອງກໍຊິໄດ້ບຸນໄປນຳກັນ. ໂດຍ. ພີ່ນ້ອງເອີຍເນາະ. ສ່ວນເລື່ອງສີເລື່ອງຫຍັງນະ ນ້ອງຢ່າຟ້າວຖິ້ມເດີ. ໂດຍ. ອ້າຍຍັງຊິກັບມາເອົາຢູ່ເດ້ ພວກສີພວກຫຍັງນະ. ໂດຍ. ເພາະວ່າຊິເອົາໄປອັນທາບານປະຕູເຮືອນນ້ອງນ້ຳ. ຍັງເຫຼືອຫຼາຍ. ໂອເຄ ເພາະວ່າເອົາໄວ້ນ້ອງກໍບໍ່ໄດ້ໃຊ້ຫຍັງເດ້. ແມ່ນ ບໍ່ໄດ້ໃຊ້. ປະໄວ້ຊື່ໆກໍເສຍດາຍ. ເອົາ ມີແຕ່ນັ້ນນະນ້ອງເດີ ເນາະ ມີແຕ່ວ່າອ້າຍຊິອອກເດີນທາງບັດນີ້ເນາະ. ໂດຍ. ກ່ອນຊິຈົບຄລິບປິດຄລິບ ກໍມີແຕ່ວ່າຢາກໃຫ້ນ້ອງກັບທາງຜູ້ເປັນແມ່ນີ້ແຫຼະ ຂອບບຸນຂອບຄຸນທາງພໍ່ຕູ້ເພິ່ນນັ້ນແຫຼະ ເພາະວ່າເພິ່ນໄດ້ຊ່ອຍຕັ້ງແຕ່ຕົ້ນຈົນຈົບເນາະ. ກະ ໂດຍ. ຕັ້ງແຕ່ຂຶ້ນເຮືອນຂຶ້ນຊານເນາະ ກະຈັກຈັ່ງໃດ ຄືເຫັນງຽບໄປເລີຍ ຄືເຫັນງຽບເຫງົາໄປເລີຍ ພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າແນວໃດກໍຢ່າເພິ່ນດອກເນາະ ເຮົາກໍບໍ່ຢາກລົບກວນເພິ່ນ ມີແຕ່ວ່າຝາກຂອບບຸນຂອບຄຸນຜ່ານຊ່ອງຢູທູບນີ້ແຫຼະ ບໍ່ຍາວເຊື່ອວ່າພໍ່ຕູ້ນັ້ນໜ້າຈະເບິ່ງຢູ່ດອກເນາະ. ໂດຍ. ມາເລີຍ. ຂອບໃຈຫຼາຍໆເດີພໍ່ຕູ້ ທີ່ສ້າງເຮືອນສ້າງຊານໃຫ້ຂ້ອຍໄດ້ສ່ຳນີ້. ໂດຍ. ຂໍໃຫ້ພໍ່ຕູ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍຄືເກົ່າເດີພໍ່ຕູ້ເດີ. ໂດຍ. ຂໍໃຫ້ພໍ່ຕູ້ຢູ່ໃນດວງໃຈຂ້ອຍກັບລູກຕະຫຼອດໄປ ແລະ ຕະຫຼອດຊາດແດ່ເດີພໍ່ຕູ້ເດີ. ສາທຸ. ໂອ້ ສາທຸ. ໂດຍ ຂໍຂອບໃຈພໍ່ຕູ້ຫຼາຍໆເດີ ທີ່ຮັກແພງຄອບຄົວນ້ອງ. ຂໍໃຫ້ພໍ່ຕູ້ ແລະກະຄອບຄົວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຖືກຫວຍລວຍເງິນ ລ່ຳໆລວຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄ້າໄດ້ຂາຍໝານ ຂໍໃຫ້ພໍ່ຕູ້ປະສົບແຕ່ຜົນສຳເລັດ. ສາທຸ. ສາທຸເນາະ. ໂດຍ. ໄປຊະ ມັນໜາວ ຢ້ານມັນຄ່ຳມັນມືດເນາະ ມີແຕ່ວ່າ ໂດຍ. ອາດຊິເລາະລົງເມືອກ່ອນບາດນີ້ເນາະ ຈັກຊິພໍ້ຫຍັງກາງທາງພີ່ນ້ອງເອີຍ ເພາະວ່າຮູ້ສຶກວ່າຝົນມັນ ໝອກມັນລົງຢູ່ເນາະ. ແມ່ນໝອກບໍ່ ຄືຄວັນໄຟ? ຄວັນໄຟ. ບໍ່ແມ່ນບໍ່ໝອກ? ບໍ່ແມ່ນ. ໂອ້ ໜາວດີພີ່ນ້ອງເອີຍ ປີນີ້ອາກາດຮ້ອນນີ້ອ້າຍຍັງບໍ່ເຫັນຢູ່ ເຈີແຕ່ຄວາມໜາວເນາະ. ພໍ້ແຕ່ໜາວໆ ຫຼືວ່າເຊໂປນເປັນແບບນີ້ຕະຫຼອດບໍ່? ແມ່ນ. ຫຼືວ່າປົກກະຕິ? ແບບນີ້. ເຊໂປນນີ້ແບບນີ້ບໍ່? ໂດຍ. ຄວາມໜາວນະ. ຮອດເດືອນ 3 ເດືອນ 4 ພຸ້ນແຫຼະຈັ່ງຮ້ອນ. ຈັ່ງຊິຮ້ອນນະເນາະ. ໂດຍ. ບໍ່ດອກ ຕັ້ງມັນໜາວເດ້ປີ ປາຍເດືອນພຸ້ນແຫຼະຊິຮ້ອນ. ອັນນີ້ມັນເດືອນ 3 ເນາະ. ໂດຍ. ມັນກໍໜາວປົກກະຕິແຫຼະພີ່ນ້ອງເອີຍເນາະ. ສາມາດຊິຄ່ຳຊິມືດແລ້ວນ້ອງເດີ ໄປປ້າກ່ອນເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ເດີນທາງປອດໄພເດີນ້ອງເດີ. ໂອເຄ ໂອເຄ ເອີຍ ຂໍໄມແດ່ເນາະ ໄມນ້ອຍຊ້ຳພີ່ນ້ອງເອີຍ ຢືມໄມເຂົາມາ ໄມບໍ່ຍາວຕາຍແລ້ວພີ່ນ້ອງ. ໄປພີ່ນ້ອງເອີຍເນາະ ອັນນີ້ກະຖືວ່າສຳເລັດເປັນອີກເຄສໜຶ່ງພີ່ນ້ອງເນາະ ທີ່ທາງໝູ່ເຮົາໄດ້ຊ່ວຍເຫຼືອເນາະ ທາງພໍ່ຕູ້ໃນການຊ່ວຍເຫຼືອ ກໍຂໍຕ້ອງຂອບຄຸນຂອບຄຸນທາງພໍ່ຕູ້ຫຼາຍໆເນາະ ທີ່ໃຫ້ບ່າວຍາວເປັນໃນນາມສະພານບຸນ. ຂໍຂອບຄຸນຂອບຄຸນ ຂໍໃຫ້ພອນໄຊທາງພໍ່ຕູ້ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພໍ່ເດີເນາະ. ບໍ່ວ່າຊິທຸລະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີພໍ່ເດີເນາະ. ນອນຫຼັບກໍຂໍໄດ້ເງິນໝື່ນ ນອນຕື່ນກໍຂໍໄດ້ເງິນແສນ. ຂອບຄຸນຂອບຄຸນທັງ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມ. ສຳລັບຄລິບນີ້ບ່າວຍາວໄປແລ້ວເນາະ ໄປແລ້ວ ສະບາຍດີ.